ກ່ອນ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ໂດຍ ມື້ນີ້ກໍຖືວ່າມາພົບມາພໍ້ກັນເປັນຄັ້ງແລກເນາະ. ທາງທີມງານເຮົາຈະຂໍອະນຸຍາດຖາມຊື່ ມີຊື່ວ່າແນວໃດເອື້ອຍ? ຊື່ເບາະ? ຊື່ຕຸກ. ເອື້ອຍຕຸກ. ແມ່ນ. ອາຍຸຈັກປີ? 48. ປ້າ ຮອດແລ້ວບໍ່? ຮອດແລ້ວບໍ່ 48 ຮະ? ເກີດ 83 ຫັ້ນນະ. ໂອ້ ເພາະວ່າຄວາມໝາຍນະ ຄືແບບໜ້າຕາເພິ່ນຫັ້ນນະ. ເກີດ 1983 ບໍ່ຮູ້ວ່າເທົ່າໃດນະ. ໂອ້ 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 ແຕ່ວ່າໜ້າຕາເພິ່ນ ປະມານ 40 ກວ່ານີ້ແຫຼະ. ເອີ ແມ່ນໆ ແມ່ນຢູ່ ແຕ່ວ່າໜ້າຕາເພິ່ນນີ້ຄືຊິບໍ່ສ່ຳນັ້ນ ຂ້ອຍຄິດວ່າປະມານ 30 ປາຍນະ. ປະມານ 35. ເອີ ປະມານ 35 ຫຼື 36 ເນາະ ປະມານນີ້ຫັ້ນນະ. ໂອ້. ປ້າ 40 ປາຍນີ້ ເພິ່ນວ່າ 40 ຍັງແจ๋ວຍັງງາມເນາະ ສະເໝີ. ເອີ ເພາະວ່າຂ້ອຍຕົກໃຈ ບໍ່ແມ່ນຕົກໃຈເດີ ຕົກໃຈທີ່ວ່າ ຫຶ ອາຍຸລະຮອດພຸ້ນເຊີຍ ແຕ່ວ່າໜ້າຕານີ້ ໂອ້ ແບບນັ້ນລະແຮງຫັ້ນນະ. ໂດຍ ໂອ້ ອາຍຸ 40 ປາຍ ເຄີຍມີຄອບຄົວບໍ່ເອື້ອຍ? ເຄີຍມີຄອບຄົວ. ໂດຍ ມີລູກມີຫຍັງນຳກັນບໍ່? ມີສອງຄົນ. ໂອ້ ລູກສອງຄົນເນາະ. ປັດຈຸບັນນີ້ລູກກໍຢູ່ນຳເອື້ອຍບໍ່? ແມ່ນ ຢູ່ນຳເບິດສອງ. ເອີ ລູກໃຫຍ່ເບິດແລ້ວເອື້ອຍ? 23 ປີ. ໂອ້ ເປັນໜຸ່ມ. ເອີ ຈັ່ງພໍແລ້ວເນາະ. ເອີ ປ້າ ໂດຍ ຖືວ່າຜູ້ຍິງຜູ້ຊາຍ? ຜູ້ຍິງເບິດສອງ. ໂອ້ ໂອ້ ລູກສາວເບິດທັງສອງ. ແມ່ນ. ລູກສາວຫຼ້າຈັກປີເອື້ອຍ? ລູກສາວຫຼ້າບໍ 7 ປີກວ່າ ຫ່າງກັນຫັ້ນນະ. ໂອ້ ຫ່າງກັນແຮງຢູ່ເດ້. ເອີ ແຕ່ວ່າລູກສາວ ແຕ່ຂະໜາດລູກສາວກົກກໍຍັງ 23 ປີແລ້ວ. ແມ່ນ. ໂອ້ ຮູ້ສຶກ ຜູ້ນ້ອຍ 7 ປີ. ໂອ້ ໂດຍ ເປັນໂສດມາກໍດົນແລ້ວເອື້ອຍ? 7 ປີພໍດີ. 7 ປີພໍດີ. ສ່ຳອາຍຸຜູ້ນ້ອຍເລີຍ. ໂອ້ ເອີ ເລີກກັນຕອນທີ່ວ່າລູກເກີດມາເນາະ. ແມ່ນ. ໂອ້ ເລີກກັນກໍຖືວ່າດົນພໍສົມຄວນຢູ່. ຫຼັງຈາກທີ່ວ່າເລີກລາກັນ ເອື້ອຍເຄີຍສ້າງຄອບຄົວໃໝ່ບໍ່? ບໍ່. ບໍ່ເຄີຍເລີຍ ກໍຄືຢູ່ເປັນໂສດແບບນີ້ເລີຍ. ແມ່ນ. ໂອ້ ໃນກໍລະນີທີ່ວ່າເລີກລາກັນນີ້ ທາງພໍ່ຂອງລູກເພິ່ນກໍບໍ່ໄດ້ສົ່ງຍື່ນເອື້ອຍບໍ່? ກໍຊ່ອຍກັນເບິດທັງສອງຫັ້ນນະ. ອໍ ຊ່ອຍກັນຄືເກົ່າ. ແມ່ນ. ແຕ່ວ່າຕອນນີ້ກໍຊ່ອຍບໍ່ເອື້ອຍ? ແມ່ນ ຊ່ອຍຢູ່ໃນຖານະພໍ່ລູກຫັ້ນນະ. ໂອ້ ຊ່ອຍເບິ່ງນຳກັນຫັ້ນນະ. ອໍ ກໍຖືວ່າເພິ່ນກໍຍັງດີເນາະ ແບບວ່າຊ່ອຍ ມີຄວາມຮັບຜິດຊອບ. ໂດຍ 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 ແຕ່ວ່າເພິ່ນນະສ້າງຄອບຄົວໃໝ່ແລ້ວບໍ່? ຍັງ. ເພິ່ນກໍຍັງບໍ່ໄດ້ສ້າງຄອບຄົວຊ້ຳ. ແມ່ນ. ແຕ່ວ່າເບິ່ງລູກຊ່ອຍກັນ ມີບັນຫາຫຍັງກໍຊ່ອຍກັນ. ແມ່ນ ມີແຕ່ສ່ວນຫຼາຍຄືເລື່ອງລູກນະ. ອໍ ເລື່ອງລູກເປັນຫຼັກເລີຍ. ແມ່ນ. ກໍຖືວ່າໂຊກດີຂອງລູກເພິ່ນ ຫຼືວ່າລູກເອື້ອຍເນາະ. ເອີ ແຕ່ວ່າທາງເອື້ອຍກໍເລີຍບໍ່ໄດ້ລົມໃຜ. ບໍ່. ບໍ່ໄດ້ຊິເອົາໃຜ. ຢາກຮູ້ເອີຍ ຢາກຂໍອະນຸຍາດເນາະ ໃນການເລີກລາກັນນີ້ມີສາເຫດຫຍັງແດ່? ສ່ວນຫຼາຍຊິເປັນເລື່ອງແບບ ເລື່ອງບໍ່ເຂົ້າໃຈກັນ ຄົນໜຶ່ງມັກກິນເຫຼົ້າກິນເບຍ ອີກຄົນໜຶ່ງເພິ່ນບໍ່ມັກໄປນະ. ໂອ້ ຄືຂ້ອຍເພິ່ນບໍ່ມັກກິນເຫຼົ້າກິນເບຍ ຄືຜົວເພິ່ນມັກກິນນະ ກໍເລີຍຢູ່ນຳກັນບໍ່ໄດ້ນະ. ອໍ ເຫດຜົນໃນກໍລະນີທີ່ວ່າໄປກັນບໍ່ໄດ້ກໍຄື ແມ່ນ ລວມເລື່ອງຄວາມບໍ່ເຂົ້າໃຈກັນ. ແມ່ນ. ຄົນໜຶ່ງມັກອີກຢ່າງ ອີກຄົນໜຶ່ງມັກອີກຢ່າງ ມັນກໍໄປກັນບໍ່ໄດ້ເລີຍເນາະ. ແມ່ນ. ກໍຄືຕັດສິນໃຈແຍກທາງກັນ. ໂອ້ ໂດຍ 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 ແຕ່ວ່າລູກສາວກົກຂອງເອື້ອຍນີ້ ເພິ່ນໄປເຮັດວຽກຢູ່ໃສ? ເພິ່ນກໍຢູ່ນຳແມ່ຫັ້ນແຫຼະ ຢູ່ເຮືອນກັບແມ່. ອໍ ຢູ່ເຮືອນນຳກັນ. ແມ່ນ. ໂອ້ ເພິ່ນຮຽນບໍ່ເອື້ອຍ? ເພິ່ນຈົບແລ້ວ. ເພິ່ນຈົບແລ້ວ. ແມ່ນ ຈົບແລ້ວ ຍັງບໍ່ໄດ້ເຮັດຫຍັງ. ກໍຄືວ່າລູກສາວກົກເພິ່ນກໍໃຫຍ່ແລ້ວ ແຕ່ວ່າປັດຈຸບັນນີ້ເອື້ອຍເຮັດວຽກເຮັດງານຫຍັງຊະ? ຂາຍຫຼອກຂາຍເລກ ຂາຍຫຼອກຂາຍນ້ຳໄປຫັ້ນແຫຼະ ຂາຍເລກ ຂາຍນ້ຳແຂງສອກນ້ຳແຂງໃສໄປຫັ້ນແຫຼະ. ໂອ້ ພໍໄດ້ລ້ຽງລູກຫັ້ນແຫຼະ. ໂດຍ ໂດຍ ແຕ່ວ່າຄືທາງແບບເວົ້າພາສາອັນນັ້ນ ເພິ່ນກໍເປັນຂາຍຫວຍເນາະ. ແມ່ນ. ຂາຍເລກ ແຕ່ລະອາທິດນີ້ ແຕ່ລະເດືອນນີ້ ການໃຊ້ຈ່າຍຫຼາຍບໍ່ເອື້ອຍ? ປະມານລ້ານໜຶ່ງ. ປະມານລ້ານ. ແຕ່ວ່າ ແຕ່ລະເດືອນ. ໂດຍ ໂດຍ ແຕ່ວ່າຄືແບບເລກອີ່ຫຍັງເອື້ອຍນີ້ກໍຂາຍດີຢູ່ບໍ່ນີ້? ກໍຂາຍດີຢູ່ ຂາຍແລ້ວກໍສົ່ງໃຫ້ແມ່ອື່ນຫັ້ນນະ ບໍ່ໄດ້ຂາຍເອົາຕົວເອງຫັ້ນນະ ຂາຍສົ່ງແມ່ອື່ນ. ຂາຍກິນເປີເຊັນເນາະ. ແມ່ນ. ໂອ້ ກໍຄືວ່າຂາຍມານີ້ຫຼາຍປີແລ້ວບໍ່ນີ້ເອື້ອຍ? ບໍ່ ກຳລັງເລີ່ມຂາຍປີນີ້ແຫຼະ. ອໍ ກຳລັງເລີ່ມເຮັດປີນີ້ແຫຼະ ອີ່ຫຍັງຄືກັນຫັ້ນນະ. ໂດຍ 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 ລອງເບິ່ງເນາະ. ແມ່ນ ແມ່ນ. ເຮົາບໍ່ເຄີຍເຮັດ ບາງເທື່ອເຮົາເຮັດແລ້ວມັນໂອເຄແມ່ນບໍ່ແຫຼະ ກັບການທີ່ເຮົາຂາຍເລກ ກໍຄືເວົ້າອີກຢ່າງເນາະ. ແມ່ນ. ມັນເປັນອາຊີບທີ່ແບບວ່າ ເຮົາບໍ່ໄດ້ລົງທຶນຫຍັງຫຼາຍ. ແມ່ນ. ແຕ່ວ່າເຮົາຕ້ອງເອົາຄວາມທີ່ແບບວ່າໝັ້ນໃຈ ຄວາມຮັບຜິດຊອບ ຄວາມຮັບຜິດຊອບສູງ. ແມ່ນ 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 ກໍເລີຍລອງເຮັດເບິ່ງ ກໍຄືວ່າຜົນຕອບຮັບກໍຄືວ່າດີແມ່ນບໍ່? ໂດຍ ແມ່ນ. ກໍໂອເຄຢູ່ເນາະ. ໃນກໍລະນີທີ່ວ່າຫຼັງຈາກເອື້ອຍນີ້ເລີກລາກັບສາມີດົນແລ້ວເນາະ ທາງເອື້ອຍຢາກໄດ້ສາມີອີກເທື່ອໜຶ່ງ ຖ້າເອື້ອຍອອກມາເປີດໃຈຄັ້ງນີ້ຫັ້ນນະ ເອື້ອຍໄດ້ຈຳກັດຢູ່ບໍ່ ຕ້ອງເອົາຜູ້ບ່າວອາຍຸສ່ຳໃດ? ບໍ່ ແລ້ວແຕ່ ຖ້າວ່າເຂົາດີໃສດີ ເຂົາຮັບລູກເຮົາໄດ້ ຮັບຄອບຄົວເຮົາໄດ້ກໍໂອເຄ. ໂອ້ ກະຜູ້ບ່າວຕ້ອງເປັນທາງໃດເອື້ອຍ ຈຳກັດຢູ່ບໍ່? ບໍ່ຮູ້ ແນວໃດກໍໄດ້ຫັ້ນນະ ຂໍແຕ່ວ່ານິໄສດີວ່າຊີ້ຊະ. ໂອ້ ຜູ້ບ່າວນີ້ຊິອາຍຸສ່ຳໃດ ຫຼືວ່າທາງໃດ ແຕ່ວ່າຂໍເນັ້ນນິໄສເນາະ. ແມ່ນ. ຂໍນິໄສດີ ຮັກຄອບຄົວເຮົາຫັ້ນນະ ດຸໝັ່ນຫັ້ນນະ ວ່າຊີ້ກໍພໍ. ໂດຍ ເພາະວ່າທາງເພິ່ນເຂົາແບບເພິ່ນກໍຮູ້ແລ້ວເນາະວ່າເຮົາມີລູກແມ່ນບໍ່? ແມ່ນ. ເຮົາມີພາລະແມ່ນບໍ່ແລະ? ເຂົ້າມາຕ້ອງຮັບແບບນີ້ໄດ້. ແມ່ນ. ແມ່ນບໍ່ເນາະ? ຊິອາຍຸສ່ຳໃດກໍແຕ່ ບາງເທື່ອເຮົາຄັດໄປແລ້ວວ່າເອົາອາຍຸສ່ຳນີ້ ບາງເທື່ອເອົາຄົນແບບອາຍຸ 50-60 ເນາະ ສ່ວນຫຼາຍ FC ຂອງສາວເມີ ຫຼືວ່າສາວຫຼ້ານ້ອຍນີ້ກໍຊິປະມານ 50-60 ນີ້ແຫຼະເອື້ອຍ ກໍສາມາດໂອ້ລົມໄດ້ບໍ່? ໄດ້. ແຕ່ບັດນີ້ຄືສົມມຸດວ່າ ຄືທາງຝ່າຍຊາຍເພິ່ນເຫັນເອື້ອຍເນາະ ແລະເພິ່ນຢາກໃຫ້ເອື້ອຍນີ້ໄປນຳເພິ່ນນີ້ ໄດ້ຢູ່ບໍ່ຊະ? ອັນນີ້ກໍບໍ່ຮູ້ ກໍແລ້ວແຕ່ນະ ເອື້ອຍກໍບໍ່ເຄີຍໄປຈັກເທື່ອຫັ້ນນະ. ແຕ່ວ່າໃນກໍລະນີທີ່ວ່າໄປ ມັນກໍຕ້ອງສຶກສາດູໃຈກັນກ່ອນເລີຍເນາະ. ແມ່ນ. ຕ້ອງຄຸຍກັນກ່ອນເນາະ ຢ່າງໜ້ອຍໃນການທີ່ວ່າລົມກັນນີ້ໃຊ້ເວລາດົນບໍ່ຊະເອື້ອຍ? ຄິດວ່າຊິເປີດໃຈຮັບເປັນແຟນນີ້ນະ. ກໍບໍ່ຮູ້ຄືກັນ ຖ້າເບິ່ງມັນເປັນເນື້ອຄູ່ກັນ ມັນຫາກຊິອັນນັ້ນກັນເອງດອກ ຖ້າມັນບໍ່ແມ່ນກໍຄືມັນບໍ່ແມ່ນຫັ້ນນະເນາະ. ແມ່ນ. ຖ້າວ່າເປັນເນື້ອຄູ່ເຮົາ ເຮົາກໍຈຳກັດບໍ່ໄດ້ວ່າຕ້ອງຊິລົມກັນຈັກເດືອນ. ແມ່ນ ເອົາເບິດ ຂໍແຕ່ວ່ານິໄສ ເນັ້ນນິໄສ ແລ້ວກໍຮັບຄອບຄົວເຮົາໄດ້ຫັ້ນນະ ແບບດຸໝັ່ນເຮັດວຽກເຮັດງານ ເພາະວ່າທາງຄອບຄົວເຮົາບໍ່ມີຜູ້ຊາຍຊີ້ຊະ. ໂອ້ ໂອ້ ບໍ່ມັກຄົນກະລ່ອນປິ່ນປ້ອນຕໍແຫຼຫັ້ນນະ ບໍ່ມັກ. ບາງເທື່ອເຂົ້າມາເຮົາບັດຊິມາຫຼິ້ນ ຢາກຫຼິ້ນ ແມ່ນ ຢາກກິນນີ້ກໍບໍ່ເອົາເນາະ. ຕ້ອງແບບວ່າ ເຂົາຈະເຂົ້າມາຫາຂ້ອຍກໍຕ້ອງພາຂ້ອຍເຮັດ ພາຂ້ອຍສ້າງ ແມ່ນ ພາຂ້ອຍຫາແບບຊີ້ເນາະ. ເບິ່ງລູກເຮົາໄດ້ຫັ້ນນະ. ໂອ້ ແບບນີ້ຮັກລູກເຮົາໄດ້ ຊີ້. ໂດຍ ຖ້າໃນກໍລະນີຖ້າທາງຝ່າຍຊາຍເພິ່ນຢາກມາສ້າງທຳມາຄ້າຂາຍຢູ່ບ້ານເອື້ອຍແບບນີ້ນະ ເອື້ອຍກໍມັກບໍ່? ມັກຢາກຂາຍຫຍັງອະ? ກໍມັກຄ້າຂາຍຫັ້ນນະເອື້ອຍນະ. ກໍຄ້າຂາຍເລີຍເນາະ. ແມ່ນ. ແຕ່ວ່າຕອນນີ້ຮ້ານຂອງເອື້ອຍ ຫຼືວ່າເຮືອນຂອງເອື້ອຍນີ້ຕິດກັບທາງບໍ່ເອື້ອຍ? ທາງເຂົ້າວັດໄຊສະອາດ ແລ້ວກໍມີຮ້ານຂາຍເຄື່ອງຂອງນ້ອງສາວເດ້. ມີຮ້ານດຽວຫັ້ນແຫຼະ ກໍຢູ່ກັບນ້ອງຫັ້ນແຫຼະ ຂາຍເຄື່ອງໃສ່ເຂົາ. ໂອ້ ຂາຍເຫຼັກຂາຍຫຍັງຢູ່ໜ້າບ້ານສ່ວນນັ້ນ. ອໍ ກໍຄືວ່າຖ້າເຮົາມີທຶນມີຮອນ ເຮົາກໍສາມາດມາວາງຂາຍ ຫຼືວ່າຂາຍໃນຫັ້ນກໍໄດ້ຢູ່ເນາະ. ແມ່ນ ໄດ້. ໂອ້ ໂດຍ ແຕ່ທາງເອື້ອຍນີ້ເຄີຍໄປໄທຢູ່ບໍ່ນີ້? ໄປໆມາໆ ໄປຊື້ເຄື່ອງຢູ່ມຸກໄປແລ້ວກໍກັບມາ. ອໍ ເອົາລົດໄປເອງແລ້ວກໍໄປມານະ. ໂດຍ ກໍຄືວ່າເລື່ອງໄປຝັ່ງໄທນີ້ຄືໄປຕະຫຼອດຢູ່ແລ້ວເນາະ. ໄປມຸກ ແມ່ນ. ແຕ່ວ່າໄປມຸກ ໄປ ແມ່ນ. ອໍ ໄປເກືອບຈະທຸກອາທິດ ດຽວມື້ອື່ນກໍໄປຮັບລູກສາວອີກຫັ້ນນະ ໄປເລື້ອຍໆ ໄປມຸກແລ້ວໄປກັບ ບໍ່ເຄີຍໄປເຮັດງານຫັ້ນນະ. ອໍ ກໍຄືຢູ່ແຕ່ບ້ານ ຢູ່ກັບລູກ. ເວົ້າງ່າຍໆເນາະ ຄອງມາແຕ່ຝັ່ງພຸ້ນກໍຖືວ່າໂອເຄ ແມ່ນ ເນາະ ເອົາມາຄ້າຂາຍ ຂາຍແບບມັນດີຫັ້ນນະ ວ່າຊີ້ຊະ. ຫຼືວ່າຮັບ ຂອງໃຊ້ຂອງຈ່າຍນະ ຮັບຫິ້ວເຄື່ອງ ຮັບ ຮັບຄືກັນ. ໂອເຄ ທາງເອື້ອຍເພິ່ນນີ້ກໍຄືເຮັດຫຼາຍຢ່າງ ບໍ່ວ່າແຕ່ຊິຂາຍເຫຼັກ ອັນນີ້ແຫຼະບັນຫາທີ່ວ່າເພິ່ນໂສດມາດົນ ໂດຍ ເພາະວ່າເພິ່ນຫາເງິນລ້ຽງຕົວເອງໄດ້ເດ້. ແມ່ນບໍ່ແຫຼະ? ບາງເພີ ບາງຄົນແບບວ່າຊິເຂົ້າມາຫາແລ້ວບໍ່ກ້າຈີບ ແມ່ນບໍ່ແຫຼະ? ຮູ້ຢູ່ວ່າໂສດຢູ່ ບໍ່ກ້າເຂົ້າມາຈີບ ເພາະວ່າທາງເອື້ອຍເພິ່ນນີ້ເປັນແມ່ລ້ຽງດ່ຽວກໍແມ່ນ ແຕ່ວ່າເກັ່ງເດ້. ແມ່ນ. ສາມາດເບິ່ງຕົວເອງໄດ້ ແມ່ນບໍ່ແຫຼະ? ເຜີໆນີ້ ໂອ້ ບໍ່ຄິດ ແຕ່ວ່າມັນມີແບບ ບາງເທື່ອວ່າເຮົາເກັ່ງຢູ່ ແຕ່ມັນກໍຄິດແບບ ໂອ້ ຢາກມີຄົນ ຢາກມີຄືກັນ ຢາກມີຄືກັນ ແມ່ນ ຄອຍປຶກສາບໍ່ ຄອຍຖາມກັນເນາະ. ແມ່ນ. ວ່າຊິເຮັດຫຍັງແບບນີ້ເນາະ ກໍຄືວ່າຢາກໄດ້ ຢາກເຫັນວ່າອາຍຸຫຼາຍກວ່າເຮົາຫັ້ນນະ. ໂອ້ ໂອເຄ ປະມານ 50 ປາຍເນາະ ໂອເຄເນາະ. 50 60 ກໍໄດ້ຫັ້ນນະ ເນາະ 60 ປາຍນີ້ກໍຖືວ່າໂອເຄ ເພາະທາງເອື້ອຍເພິ່ນນີ້ກໍ 40 ປາຍແລ້ວ. ຢ້ານວ່າຈະມາມັກຜູ້ບ່າວລຸ້ນນ້ອຍນີ້ ກະຊຸ່ມກະຊວນຫົວໃຈ. ບໍ່ເຄີຍຫັ້ນນະ. ເອົາ ຢ້ານບໍ່ລອງບໍ່ເອື້ອຍ ບາງເທື່ອ ໃນກໍລະນີບາງເທື່ອຜູ້ບ່າວນີ້ອາຍຸປະມານ 30 ປາຍນີ້ ບາງຄົນນີ້ກໍ ໂອ້ ນິໄສເປັນຜູ້ໃຫຍ່ແບບນີ້ຫັ້ນນະ. ເປັນຜູ້ໃຫຍ່ ສຸດທ້າຍມາກໍຄືເກົ່າຫັ້ນນະ ມັນບໍ່ມີດອກຊິວ່າສ່ວນອັນນັ້ນ ກະສ່ວນຫຼາຍກໍແລ້ວແຕ່ບຸນວາສະໜາເຂົາ ບຸນວາສະໜາເຮົາກະພໍສ່ຳນີ້ ກໍເລີຍບໍ່ຢາກເປັນຮ້າງເປັນໝ້າຍຫຼາຍເທື່ອຫັ້ນນະ ວ່າຊີ້ຊະ ຢາກໃຫ້ມັນດຽວແລ້ວຈົບເລີຍ. ໂດຍ ບາງເທື່ອໃນກໍລະນີທີ່ເຂົາຮັກເຮົາແມ່ນບໍ່ ເຮົາຕ້ອງເອົາໃຈເຂົາໄດ້ແມ່ນບໍ່ ເຂົານ້ອຍກວ່າເຮົາແມ່ນບໍ່ແຫຼະ ຄົນທີ່ຖືກໃຈຄືເຮົາ. ອັນນີ້ເຮົາເມື່ອຍຫັ້ນນະ ເຮົາເມື່ອຍເອົາໃຈລູກ ຊິມາເມື່ອຍເອົາໃຈຜູ້ບ່າວເດັກນ້ອຍ ມັນເປັນໄປບໍ່ໄດ້ຫັ້ນນະ. ແມ່ນໆ ຫາເງິນແລ້ວຍັງບໍ່ພໍແມ່ນບໍ່ແຫຼະ ຊິມາເມື່ອຍນຳໃຈເອົາຜົວນ້ອຍອີກ ໂອ້ຍ. ຊິເປັນຜູ້ຊາຍ ຊິເປັນທອມໄປແຫຼະ ແມ່ນ ໄປນີ້ຊິເປັນທອມໄປແຫຼະ ເນາະ ມັນກໍຊິມີສ່ວນແບບນັ້ນແຫຼະ. ແມ່ນ ເຫັນແລ້ວແຫຼະ ນັ້ນແຫຼະ ບາງຄົນກໍບອກວ່າ ມັກຜູ້ບ່າວລຸ້ນນ້ອງບໍ່ ທັນຊີ້ ກໍຄືເວົ້າແລ້ວມັນກໍມີຫຼາຍແບບ ມີທັງຂໍ້ດີແລະຂໍ້ເສຍແມ່ນບໍ່ແຫຼະ? ຖ້າວ່າບຸນເຂົາເຈົ້າດີ ເຂົາເຈົ້າກໍໂອເຄແມ່ນບໍ່? ແມ່ນ. ຖ້າວ່າເຮົາບໍ່ດີກໍ ໂອ້ຍ ກໍລຳບາກເຈົ້າຂອງແມ່ນບໍ່ແຫຼະ? ໂດຍ ຖ້າວ່າເປັນໄປໄດ້ກໍຄືເພິ່ນເວົ້າເນາະ ເອົາອາຍຸປະມານ 50 ປາຍຂຶ້ນໄປຊະເນາະ. ແມ່ນໆ. ໜຶ່ງມາເຂົາເປັນຜູ້ໃຫຍ່ ສອງມາເຄີຍຜ່ານການແຕ່ງງານຄືກັນ. ເນັ້ນ 50 ປາຍຊະເນາະ ໂອເຄແຫຼະ. ເນັ້ນ 50 40 ປາຍ 50 ປາຍໄປ ບໍ່ລື່ນກັນຫຼາຍ ເນາະ. ແບບວ່າຊິໄດ້ແບບວ່າອາຍຸຫຼາຍກໍຊິໄດ້ແບບຜ່ານການແບບວ່າຜ່ານຮ້ອນຜ່ານໜາວມາກ່ອນ. ແມ່ນ. ເພິ່ນກໍຊິໄດ້ຮັກແພງເຮົາແດ່ແບບຊີ້ເນາະ. ໃນກໍລະນີຖ້າຝ່າຍຊາຍເພິ່ນເຄີຍແບບມີລູກມີເຕົ້າ ເຄີຍແຕ່ງງານເດຊະເອື້ອຍ ຮັບໄດ້ບໍ່? ໄດ້ ເຂົາກໍຮັບເຮົາໄດ້ ເຮົາກໍຮັບເຂົາໄດ້. ໂອ້ ກໍໄດ້ຄືກັນເນາະ. ແມ່ນ. ຖ້າເພິ່ນຢາກມາຫຼິ້ນມາທ່ຽວກໍມາໄດ້ບໍ່ນີ້? ມາໂລດແຫຼະ ເຮົາບໍ່ໄດ້ມີໃຜ ເຮົາຢູ່ກັບລູກເຮົາ. ໂອ້ ເຮົາກໍຢູ່ເຮືອນກັບລູກເຮົາ. ໂດຍ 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 ແຕ່ວ່າມາກໍຕ້ອງບອກລ່ວງໜ້າເນາະ. ແມ່ນ. ບອກລ່ວງໜ້າກ່ອນວ່າຊິມາຫາເດີ ແມ່ນ ຊິມາຫຼິ້ນມາທ່ຽວນຳເນາະ ກໍຄືວ່າໂອເຄຢູ່ເນາະເອື້ອຍເນາະ. ກໍຄືວ່າທາງເອື້ອຍເພິ່ນໄດ້ເປີດໃຈລອງເຊັດ ຖ້າໃນຜູ້ຊາຍນະ ເພິ່ນເຫັນໃນຄລິບນີ້ຫັ້ນນະ ແລ້ວເພິ່ນແບບ ເຈົ້າເປີດໃຈແທ້ບໍ່ ຢາກໄດ້ສາມີແທ້ບໍ່ ແບບຊີ້ນະເອື້ອຍ ກໍຄືວ່າເປີດໃຈນີ້ ຖ້າວ່າພໍ້ຄົນທີ່ວ່າໃຊ່ນີ້ ຄືພ້ອມສະຫຼະໂສດແມ່ນບໍ່? ແມ່ນ. ພ້ອມຊິສະຫຼະໂສດເດີສາວນ້ອຍ. ທາງເອື້ອຍເພິ່ນກໍພ້ອມຊິສະຫຼະໂສດເລີຍ. ແຕ່ວ່າເນັ້ນ 50 ຂຶ້ນໄປເດີ ແບບວ່າ ອັນນະ ຂຶ້ນເປັນຜູ້ໃຫຍ່ນະ. ອາຍຸ 50 ຂຶ້ນເມືອເນາະເອື້ອຍ. ແມ່ນ ແລ້ວກໍບາງທີກໍສ່ຳກັນກັບເອື້ອຍກໍໄດ້ 40 ກວ່າຂຶ້ນໄປຊີ້. ໂດຍ ຄືແບບ ຄືຈະຂໍອະນຸຍາດຖາມເນາະ ເອື້ອຍມັກຜູ້ຊາຍແບບໃດຊະ? ມັກຜູ້ຊາຍແບບໃດບໍ? ເອື້ອຍຊິເນັ້ນສ່ວນຫຼາຍແບບຮັກຄອບຄົວໄດ້ ເນັ້ນເລື່ອງນີ້ ແລ້ວກໍຊ່ອຍວຽກຄອບຄົວທາງເອື້ອຍ ເພາະວ່າບໍ່ມີຜູ້ຊາຍນະ ມີແຕ່ຜູ້ຍິງຫົກເຈັດຄົນນະ ຄອບຄົວເອື້ອຍນະ. ແຕ່ວ່າເຂົາກໍມີຄອບຄົວເບິດແລ້ວນະ ຢູ່ເຮືອນໃຜເຮືອນມັນນະ. ໂດຍ ແຕ່ວ່າຊິເນັ້ນແບບຮັກຄອບຄົວຫຼາຍກວ່າ. ເວົ້າຫຍັງກໍຟັງຄວາມແມ່ວ່າຊີ້ຊະ ເພາະວ່າແມ່ເຮົາມັນເປັນເພດຍິງຫັ້ນນະ ມັນຊິທຸກວຽກຫັ້ນນະ. ໂດຍ ບັດນີ້ມັນບໍ່ຄ່ອຍມີຜູ້ຊາຍ ແລ້ວກໍເລີຍຢາກໃຫ້ເຂົາມາຊ່ອຍໃນເລື່ອງນີ້ນະ. ໂດຍ ໂອ້ ເນາະ ກໍຄືເນັ້ນຈະແບບນີ້ເນາະ. ແມ່ນ. ແບບວ່າຜູ້ຊາຍທີ່ແບບກິນເຫຼົ້າກິນເບຍສູບຢາໄດ້ຊະເອື້ອຍ? ອັນນີ້ກໍບໍ່ຢາກປານໃດວ່າເພິ່ນສາທຸ ກະຖ້າວ່າເຂົາດີກໍໂອເຄ ເຂົາກໍກິນໃນບາງເວລາ ເຮົາໃຫ້ເຂົາກິນໄດ້. ໂດຍ ກໍໄດ້ ບໍ່ເປັນຫຍັງ. ເປັນວຽກເປັນງານກໍໃຫ້ກິນ ບໍ່ແມ່ນວ່າຊິຫ້າມແບບວ່າອັນນັ້ນນະ ບໍ່. ໂດຍ ຈະມີວຽກມີງານ ຂ້ອຍກໍໃຫ້ເຈົ້າກິນແບບຊີ້ນະ. ກໍຖືວ່າກິນໄດ້ຢູ່ເນາະ. ແມ່ນ ກິນໄດ້ ກໍບໍ່ໄດ້ວ່າຊິບັງຄັບດອກນະ ແຕ່ເຮົາກໍເບິ່ງສະຖານະການວ່າ ແບບໃດແບບໃດຫັ້ນນະ. ໂດຍ ໂດຍ ແລະຄົນທີ່ຊິເຂົ້າມາຫາເອື້ອຍນີ້ນະ ເອື້ອຍຕ້ອງຈຳກັດບໍ່ ແບບຕ້ອງເອົາຖານະດີ ລວຍອີ່ຫຍັງແບບນີ້ຫັ້ນນະເອື້ອຍ? ຖານະມັນກະສຳຄັນຢູ່ຫັ້ນນະ ເລື່ອງຖານະນີ້ເຮົາຢາກໃຫ້ແບບຊ່ອຍເບິ່ງລູກເຮົານຳຫັ້ນນະ ເບິ່ງເຮົານຳຫັ້ນນະ ເປັນຜູ້ນຳນຳຫັ້ນນະ ແບບນີ້ກະເນັ້ນຢູ່. ໂດຍ ເນັ້ນກະມີແດ່ໜ້ອຍໜຶ່ງ ຊິມີກວ່າເຮົາຊະ ແບບຊີ້ຊະ ເອົາຊີ້ຊະ. ກະຊິດູແລເຮົາໄດ້ແບບຊີ້ນະ ບໍ່ຕິດອກວ່າອາຍຸເທົ່າໃດ ຂໍແຕ່ວ່າດູແລເຮົາໄດ້ ແລ້ວກະພໍດູແລລູກເຮົາໄດ້ຫັ້ນນະ ສ່ວນຫຼາຍຊິເນັ້ນເລື່ອງລູກ. ເອົາລູກມາກ່ອນເນາະ ເພາະວ່າເອື້ອຍເປັນຄົນລ້ຽງລູກຄົນດຽວຫັ້ນນະ ແບບນີ້ນະ. ໂດຍ ລ້ຽງລູກຄົນດຽວກໍມາດົນເຕີບເນາະເອື້ອຍເນາະ. ແມ່ນ 7 ປີບໍ່ເຄີຍເອົາໃຜ ແລ້ວກໍວຸ່ນວາຍນຳໃຜອີກ. ເປັນຜູ້ຊາຍ ຫຼືຊິເປັນທອມແຫຼະ. ແບບຄືເອື້ອຍ ຊິລົມໄປເລີຍ ແລ້ວບໍ່ຢາກລົມອີກໄດ໋ ແບບມັນເປັນແບບບໍ່ຢາກລົມຫັ້ນນະ ຫຼືວ່າເຮົາພໍ້ຄົນຫຼາຍບໍ ແລ້ວກໍເລີຍບໍ່ຢາກລົມຫັ້ນນະ ແບບພໍ້ຄົນໄປຫັ້ນໄປນີ້ ໄປຫັ້ນໄປນີ້ຫັ້ນນະ ແລ້ວກໍເລີຍບໍ່ເປັນຄົນທີ່ແບບບໍ່ຢາກລົມ ບໍ່ຢາກວົນຫັ້ນນະ. ແຕ່ວ່າມີຜູ້ອັນເຂົ້າມາຈີບ ເຂົ້າມາລົມນຳຢູ່ບໍ່ເອື້ອຍ? ບໍ່ ບໍ່ມີ ບໍ່ມີໃຜເລີຍ. ໂອ້ ຫຼືວ່າເອື້ອຍແບບຫາເງິນເກັ່ງບໍ່ ເພິ່ນເລີຍບໍ່ກ້າເຂົ້າມາເນາະ? ແບບເຂົາເຫັນເຮົາເປັນແບບວ່າເຮົາບໍ່ຄ່ອຍສົນໃຈ ສ່ວນຫຼາຍເຮົາພັດມັກເລື່ອງຫາເງິນ ແບບສ່ວນຫຼາຍກໍມີແຕ່ໄປກັບລູກ ສ່ວນຫຼາຍເທກແຄລູກຫຼາຍກວ່າ. ມັນບໍ່ຄ່ອຍແບບເຮົາໄດ້ໄປແບບສະເສະສະສະເນາະ ສ່ວນຫຼາຍເພິ່ນບໍ່. ໂດຍ ມັກໄປມ່ວນສະໜຸກສະໜານເຮຮາຢູ່ບໍ່ເອື້ອຍ? ກໍເປັນບາງເວລາກໍໄປຢູ່ ກໍບໍ່ແມ່ນວ່າບໍ່ປະຕິເສດ ກໍໄດ້ໄປຢູ່ນະ. ໂອ້ ໄປຢູ່ເນາະ. ແມ່ນ. ໂດຍ ເປັນບາງຄັ້ງບາງຄາວຄືເອື້ອຍວ່າແຫຼະເນາະ. ແມ່ນ ຊີວິດຄົນໂສດເນາະ. ໂດຍ ຖືວ່າໜ້າຕາຂອງເພິ່ນນີ້ຈຳກັດບໍ່? ບໍ່. ບໍ່ຈຳກັດເນາະ. ໂອ້ ໜ້າຕາແບບໃດກໍໄດ້. ແມ່ນ. ຂໍແຄ່ນິໄສດີ ດູແລໄດ້ ດູແລເຮົາ ດູແລຄອບຄົວເຮົາ ແລ້ວຈົບໂລດ. ຖ້າວ່າມີສາມີນີ້ແບບ ເອື້ອຍຕ້ອງໃຫ້ເພິ່ນມາຢູ່ນຳບໍ່? ຢາກຢູ່ກໍຢູ່ ເຮືອນເອື້ອຍກໍຢູ່ກັບລູກເອື້ອຍສອງຄົນ. ໂອ້ ຖ້າວ່າມີຄວາມສາມາດມາຢູ່ນຳເອື້ອຍໄດ້ກໍຢູ່ຫັ້ນນະ. ໂດຍ. ຖ້າວ່າດີພໍ ຖ້າວ່າໜັກແໜ້ນພໍນຳກ້າມາຢູ່ກໍມາຢູ່ ຖ້າວ່າບໍ່ດີພໍ ບໍ່ໜັກແໜ້ນພໍແລ້ວກໍບໍ່ມາກໍໄດ້ ເພາະເອື້ອຍເປັນຄົນໃຈໂຫດນະ ບອກໄວ້ກ່ອນ. ເອື້ອຍເປັນຄົນໂຫດຫັ້ນນະ ແຕ່ວ່າເຮັດດີແລ້ວກໍດີຫັ້ນນະ ແບບບໍ່ດີກໍຄືແບບບໍ່ດີເລີຍ. ໂອ້ ເປັນຄົນຕົງໆຫັ້ນນະ ບໍ່ອ້ອມຄ້ອມ. ແມ່ນ. ໂດຍ ຖ້າວ່າເພິ່ນມາບໍ່ໄດ້ເດ້ເອື້ອຍ ໄປຢູ່ນຳໄດ້ບໍ່? ເຮົາໄປໆມາໆນະໄດ້ຢູ່. ທ່ຽວໄປທ່ຽວມາເນາະ. ແມ່ນ ເຮົາກໍຍາກລູກເຮົາ ເຮົາກໍວຽກງານເຮົາເດ້. ໂດຍ ໂດຍ ປ້າເນາະ ບໍ່ໜ້າເຊື່ອ ຜູ້ຈົບຜູ້ງາມປານນີ້ ໂສດ ບໍ່ສົນໃຈໃຜອີກ ແບບວ່າບໍ່ຮູ້ສຶກວ່າເຫງົາແດ່ບໍ່ຊະເອື້ອຍ? ມັນມີລູກເດ້ ລູກຜູ້ນ້ອຍນະ ຜູ້ດື້ ມັນດື້ ມັນຊິມັກດື້ ມິຖຸນານະ ມັນຊິດື້ ແບບວ່າເປັນແບບ ເປັນຄ້າຍໆວ່າເປັນຄົນທີ່ແກ້ເຫງົາໃຫ້ເຮົາຫັ້ນນະ. ໂອ້ ຊີ້ຊະ. ໂດຍ ກໍເລີຍບໍ່ໄດ້ຮູ້ສຶກວ່າເຫງົາ. ແມ່ນ. ໂອ້ ແລ້ວລູກສາວຜູ້ໃຫຍ່ ບາງທີເຂົາກະຊວນກິນຫັ້ນກິນນີ້ ກິນຫຍັງໄປ ແບບຊີ້ກະເຊົາໄປ ແບບຊີ້ນະ ບໍ່ໄດ້ຄິດ. ໂດຍ ຖ້າວ່າມີຄອບຄົວໃໝ່ນີ້ ທາງລູກໂອເຄບໍ່? ກໍຄືຊິໂອເຄ ເຂົາເຄີຍໃຫ້ເຮົາເອົາຢູ່ ເຮົາບໍ່ມີຜູ້ມັກ ເຂົາບໍ່ໄດ້ຮ້າຍເຮົາຫັ້ນນະ. ໂດຍ ຢ້ານວ່າເພິ່ນຍັງຫ້າມ ຫວງ ຫຶງຫວງແມ່. ບໍ່ ອໍ ແລ້ວແຕ່ນະ ແລ້ວແຕ່ແມ່. ໂດຍ ແລ້ວແຕ່ທາງແມ່ເນາະ. ໂດຍ ໂດຍ ແລ້ວທາງຕິດຕໍ່ເອື້ອຍມີຫຍັງແດ່ຊັ້ນນີ້? ມີແຕ່ຕິດຕໍ່ມາທາງຊຸມເຈົ້າໂລດ ແລ້ວຂ້ອຍບໍ່ມີຫຍັງ ມີຫຍັງກໍມາຫາເອື້ອຍກໍໄດ້ຫັ້ນນະ. ໂອ້ ທາງຕິດຕໍ່ເປັນເຟສເປັນລາຍເອື້ອຍດິນບໍ່? ເຟສນະມີຢູ່ ເປັນເຟສເປັນຫຍັງນະ. ລາຍບໍ່ມີ? ລາຍໄປໄດ້ແບບວັອດແອັບບໍ່? ແບບໃດ? ຄ້າຍໆ ບໍ່ຮູ້ຈັກ ບໍ່ເຄີຍຫຼິ້ນ ມີແຕ່ແບບສົ່ງເລກ ມີຢູ່ແບບເປັນສົ່ງເລກໃຫ້ເຂົານະແບບນີ້. ແອັບບໍ່ເອື້ອຍ? ແອັບບໍ່? ຫຍັງນະ ເດ້ ມີແຕ່ເປັນແບບນີ້ນະ. ເອີ ແອັບເນາະ. ໂອ້ ໂອ້ ມີເຟສກັບແອັບເນາະ. ແມ່ນ. ແຕ່ວ່າລາຍນີ້ຍັງບໍ່ທັນມີເນາະ. ບໍ່. ໂດຍ ໂດຍ ກະທາງເຮົາກະຊິເອົາເຟສຫຼືແອັບເມືອແຈກໃຫ້ທາງໜຸ່ມໆເພິ່ນຫັ້ນແຫຼະເນາະ. ຖ້າວ່າມີຜູ້ສົນໃຈ ເຮົາກະຊິໄດ້ທັກມາບອກເອື້ອຍວ່າຮັບຄົນນັ້ນຄົນນີ້. ເພາະວ່າທາງລາຍນະເອື້ອຍລົບອອກເດ້. ໂອ້ ເຄີຍມີ ເຄີຍມີ ລົບອອກ. ແມ່ນ ເພາະວ່າຍັງບໍ່ໄດ້ຕັ້ງຫັ້ນນະ. ອໍ ມັນມີເບີໂທມັນກໍຂຶ້ນ ເພາະວ່າເອື້ອຍລົບອອກ. ກໍເລີຍບໍ່ມີ. ໂດຍ ໂດຍ ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະເອື້ອຍເນາະ. ມາໂອ້ມາລົມກັນຄັ້ງແລກເນາະ. ໂດຍ ໃຫ້ສົມຮັກສົມຫວັງເດີເດີ ພົບພໍ້ຄົນດີໆເນາະ. ເຈົ້າກໍຄືກັນ ບໍ່ເຄີຍຄັ້ງແລກ. ໂດຍ ເປັນແນວໃດຄັ້ງແລກໃນຊີວິດ ຕື່ນເຕັ້ນຢູ່ບໍ່? ເຮົານະ ໂດຍ ແບບເກັງໆນະ ແບບບໍ່ເຄີຍເກັງ ຄົນອື່ນຈະມາເກັງແບບເຈົ້າເປັນແນວໃດນະ. ໂດຍ ເປັນເລື່ອງປົກກະຕິເນາະ. ເອີ ຄັ້ງແລກ ໂດຍ ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂອເຄ ໂດຍ ສະບາຍດີເດີ.